ປານະເຫັນເນາະ. ໄອ້ໂຄ້ງນີ້ເນາະ ມາອາບນ້ຳຢູ່ນີ້ນະ. ແມ່ນ ໄອ້ໂຄ້ງ ລາວໄປອາບນ້ຳຢູ່ພີ້ເນາະ. ສັນຍານເດ້ ບໍ່ມີສັນຍານ. ອາບນ້ຳ ຕັກນ້ຳກໍຢູ່ນີ້ເນາະ. ໂອ້ ຫາກດີໜ້ອຍໜຶ່ງ ມັນອຸ່ນເນາະ ນີ້ເນາະ ມັນລົມບໍ່ພັດໃນຍາມໜາວແມ່ນບໍ່? ມັນກໍລົມບໍ່ພັດ ມັນກໍອຸ່ນເນາະ. ອັນນີ້ຖັງນ້ຳມັນສະໄໝສົງຄາມນະຜູ້ສາວ. ໂດຍ. ປາດເຕີ ຫາກໍຄືເຮັດແລ້ວບັດນີ້. ໄປ ເອົາເຫຼັກບໍ່ເຮັດນີ້ນະ. ແມ່ນເຫຼັກ ເຫຼັກ ເຫຼັກ ອໍ ເຫຼັກ. ປາດ ທຸກຄົນ ອັນນີ້ຖັງນ້ຳມັນເນາະ ຢູ່ໃນຖ້ຳເນາະທຸກຄົນ ສະໄໝສົງຄາມ. ໂອ້ ເຫຼືອເຊື່ອເລີຍທຸກຄົນ ນີ້ ອັນນີ້ເນາະ ຖັງນ້ຳມັນສະໄໝສົງຄາມເດີທຸກຄົນ. ມັນດົນແລ້ວ ມັນກໍເລີຍວ່າບໍ່ມີກິ່ນບໍ່ມີຫຍັງແລ້ວ. ອໍ ຖັງບັກໃຫຍ່ເນາະ ສອງຖັງເນາະ. ຍັງຢູ່ບໍ່ຢູ່ພຸ້ນນະ? ເປັນທາງໄປຕັກນ້ຳ ຫຼືວ່າໄປອາບນ້ຳຂອງນ້ອງເນເນາະ. ໂດຍ. ອໍ ນ້ອງນີ ຫຼືນ້ອງເນ? ນ້ອງນີເນາະ. ອໍ ນ້ອງເນກໍໄດ້ ນ້ອງເນກໍໄດ້ ນ້ອງເດກໍຊ່ວຍຢູ່ແລ້ວເນາະ. ອັນນີ້ເປັນທາງໄປຕັກນ້ຳ ຫຼືວ່າອາບນ້ຳຂອງໝູ່ບ້ານເພິ່ນເນາະ ຈະຢູ່ນີ້ແຫຼະທຸກຄົນ. ນີ້ແຫຼະ ເພິ່ນພາໄປເບິ່ງເນາະມື້ນີ້. ໂອ້ຍ ມ່ວນຫຼາຍ ແລ້ວກະຢູ່ໃນນີ້ນະ ມີສາງນ້ຳມັນຕັ້ງແຕ່ສະໄໝໂບຮານເນາະ ສະໄໝສົງຄາມທຸກຄົນ. ໂອ້ ສູງອີ່ຫຼີພີ່ນ້ອງ. ອັນນີ້ເນາະ ຄືຕີນພູເນາະ ທີ່ເຮົາແນມໄປສູງໆນະທຸກຄົນ. ຕອນນີ້ເຮົາຊິເຂົ້າໄປໃກ້ໆນີ້ເນາະ. ໂອ້ໂຫ ປາດ ພີ່ນ້ອງ ນີ້ເນາະ ປາດໂທ້ ນີ້ ປາດໂທ້. ແລ້ວກະຕອນນີ້ຜູ້ສາວພາໄປເບິ່ງຖ້ຳ ແລ້ວກະມອງເພິ່ນຕັກນ້ຳນະທຸກຄົນ. ໄປ ບ່າວດິນກັບບ່າວລັດເນາະ ຍ່າງໄປກ່ອນແລ້ວ. ອໍ ອັນນີ້ເສັ້ນທາງເຂົາເຈົ້າເຂົ້າຖ້ຳເນາະ. ອາດຈະເປັນເຮືອນສອງເຮືອນຮ່ວມກັນກໍແລ້ວແຕ່ເນາະ. ມາແຕ່ໃສເນາະພໍ່ຕູ້? ໂອ້ ມາແຕ່ແປງນ້ຳນີ້ແຫຼະ. ໂອ້ ແປງນ້ຳກິນເນາະ. ແປງນ້ຳກິນ. ໂອ້ ນ້ຳກິນບ້ານເພິ່ນແມ່ນຢູ່ນີ້ເນາະ. ປາດ ພີ່ນ້ອງ ມື້ວານນີ້ ໂອ້ ຄັກອີ່ຫຼີເນາະ ນີ້. ຢູ່ໃນນີ້ມັນເປັນທາງນ້ຳ ມັນຄືເຮົາໄປອາບໄດ້. ມີນ້ຳຢູ່ເລີຍ. ໂອ້ ເສຍດາຍເຮົາບໍ່ເອົາໂຄ້ງມາເນາະ ເອົາໂຄ້ງມາສາຍມາ. ນ້ອງນີບໍ່ຢ້ານຫວາ? ນ້ອງເນບໍ່ຢ້ານຫວາ? ໂອ້ ອັນນີ້ເປັນທາງຕັກນ້ຳເດີທຸກຄົນ. ທາງຕັກນ້ຳບໍ່ນີ້? ວ້າຕະ ໂອ້ ຕົວນີ້ລະເປັນທາງນ້ຳມັນ. ແມ່ນ ທາງນ້ຳມັນ. ວ້າຕະ ນີ້ເນາະ ຜູ້ສາວພາມາເບິ່ງຖັງນ້ຳມັນ. ໂອ້ ມັນຍັງວ່າເສຍດາຍບໍ່ໄດ້ເອົາໂຄມມາ. ເຂົາຈະເອົາເຂົ້າມາ ເຂົາຈະເອົາເຂົ້າເປັນທ່ອນເປັນທ່ອນມາ ມາຕໍ່ກັນນີ້. ອັນນີ້ຖັງນ້ຳມັນສະໄໝສົງຄາມນະຜູ້ສາວ. ໂດຍ. ປາດເຕີ ຫາກໍເຄີຍເຮັດແລ້ວບັດນີ້. ໄປ ເອົາເຫຼັກບໍ່ເຮັດນີ້ນະ. ແມ່ນເຫຼັກ ເຫຼັກ ເຫຼັກ ອໍ ເຫຼັກ. ປາດ ທຸກຄົນ ອັນນີ້ຖັງນ້ຳມັນເນາະ ຢູ່ໃນຖ້ຳເນາະທຸກຄົນ ສະໄໝສົງຄາມ. ໂອ້ ເຫຼືອເຊື່ອເລີຍທຸກຄົນ ນີ້ ປາດ ຖັງນ້ຳມັນສະໄໝສົງຄາມ ຫຼືວ່າສາງນ້ຳມັນ. ທຸກຄົນ ເປັນຖ້ຳເຂົ້າໄປໃນອີກ. ມືດຄັກເນາະ ເຮົາບໍ່ໄດ້ເອົາໄຟສາຍມານີ້. ອັນນີ້ເນາະ ຖັງນ້ຳມັນສະໄໝສົງຄາມເດີທຸກຄົນ. ມັນດົນແລ້ວ ມັນກໍເລີຍວ່າບໍ່ມີກິ່ນບໍ່ມີຫຍັງແລ້ວ. ອໍ ຖັງບັກໃຫຍ່ເນາະ ສອງຖັງເນາະ. ຍັງຢູ່ບໍ່ຢູ່ພຸ້ນນະ? ໝົດແລ້ວ ໝົດແລ້ວເນາະ. ໄປສຸດບໍ່? ໄປສຸດເລີຍກໍໄດ້. ໂອ້ ເສຍທີ່ເນາະ ເອົາສາຍມາເອົາໂຄມມາເລີຍ ເອົາສາຍເອົາໂຄມມາ ມັນເລື່ອງ ນີ້ທຸກຄົນ ປາດ ນີ້ເນາະ ສາງນ້ຳມັນໝົດເລີຍນີ້ ໃຫຍ່ແຮງເນາະ ເບິ່ງເອົາທຸກຄົນ. ໂອ້ ທັງໝູ່ບ້ານກໍຄືຈະມາເອົານ້ຳຢູ່ນີ້ໝົດເລີຍເນາະ. ອັນນີ້ຄືນ້ຳກິນເນາະ. ອໍ ເບິ່ງສາຍນີ້ກໍຄືເປັນສາຍນ້ຳທັງໝົດເລີຍ. ບໍ່ ນະ ຍາຍວິນ ຍາຍ ນະ ຍາຍ ວ່າດາວບໍ່. ແຕ່ກີ້ຫັ້ນນ້ອງໃຈ ບໍ່ແມ່ນ ແຕ່ກີ້ຫັ້ນນ້ອງເດມາອາບນ້ຳຢູ່ນີ້ຫວາ? ເຄີຍມາອາບນ້ຳຢູ່ນີ້ຫວາ? ນະ ນະ ນົມປວຍດາວນະເຮົາ. ນ້ອງເດມາອາບນ້ຳຢູ່ນີ້ ອາບນ້ຳ ມາຕະມັດຊະນະ ມາອາບນ້ຳຢູ່ນີ້ຫວາ? ອາບນ້ຳ ໂດຍ ໂອ້ ບໍ່ຢ້ານຫວາ ມາອາບນ້ຳຢູ່ນີ້ເນາະ? ບໍ່ຢ້ານ. ຜູ້ດຽວ ເຈົ້າກໍມານະ ມານະ ໄມລະບາບບໍ່? ບານະແຄ່ນເນາະ. ໄທໂຄ້ງເນາະ ມາອາບນ້ຳຢູ່ນີ້ນະ. ແມ່ນ ໄທໂຄ້ງ. ລາວໄປອາບນ້ຳຢູ່ພີ້ເນາະ ອາບນ້ຳ ຕັກນ້ຳກໍຢູ່ນີ້ເນາະ. ໂອ້ ຫາກດີໜ້ອຍໜຶ່ງ ມັນອຸ່ນເນາະ ນີ້ເນາະ ມັນລົມບໍ່ພັດໃນຍາມໜາວແມ່ນບໍ່? ມັນກໍລົມບໍ່ພັດ ມັນກໍອຸ່ນເນາະ. ຈຸດມາເອົານ້ຳຂອງ ເມືອບໍ່? ໂດຍ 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 ຊຸດບໍ່ອອກອັນນີ້ ບໍ່ ມື້ໜ້າເມື່ອຍລະແຄ່ນໄປໝູ່ຈັ່ງໃດວະ? ຜູ້ດຽວລາວກໍເຂົ້າໄດ້ ຜູ້ດຽວກໍກ້າເນາະ ເຂົ້າມານີ້ເນາະ. ນ້ອງເນ ນ້ອງເນ ວັນຫັ້ນມັນຄືວ່າເປັນຖ້ຳເຂົ້າໄປ ບໍ່ໄດ້ເປັນຖ້ຳ. ເດີ ຄລິບນີ້ ສາຍໄຟນີ້ ສຸດຍອດເລີຍທຸກຄົນ. ອໍ ນີ້ສາຍໄຟນະ ເຂົາເຈົ້າໃຊ້ໄຟມາດູດນະ. ເອີຍ ເກີບເຫ່ຍ ຖ້າເດີ ຖ້າເດີ ຖ້າເດີ. ເອົາ ຢ້ານເລີຍ ມັນມືດແຮງທຸກຄົນ. ຫາ ໄປເລີ ເຈົ້າໃຫ້ເຮົາເມື່ອຍ ຍອມກາກເລີ. ປູນຂາວໄດ້ນີ້. ຢ່າເວົ້າຈັ່ງຊັ້ນແມ່ ເຮົາໄປຕາມຫຼັງນີ້ ເຮົາໄປກ່ອນແມ່ ຈັ່ງໃດ. ຢ້ານນະ ຢ້ານເລີຍ. ໂອ້ ບໍ່ເຄີຍເຂົ້າຫວາ? ປາດ ທຸກຄົນ ມືດແຮງເນາະ. ບໍ່ເຄີຍເຂົ້າຫຼາຍ. ອັນນີ້ນະ ເປັນໝ່ອງຕັກນ້ຳຂອງຊາວບ້ານເນາະ ຫຼືວ່າໝ່ອງມາອາບນ້ຳກໍໄດ້ທຸກຄົນ. ໂອ້ ນີ້ເນາະ ເປັນຖ້ຳຫີນໝົດນີ້. ອັນນີ້ນະ ເປັນແທັງນ້ຳມັນເນາະ. ປາດ ທຸກຄົນ ນີ້ ໄດ້ບໍ່? ໄດ້ ໄປ. ໂອ້ໂຫ ອັນນີ້ຊິຂຶ້ນໄປໃສ? ຢ່າຟ້າວ ຢ່າຟ້າວ ເຈົ້າຊິໄປໃສນະ? ດຽວໆ ຂຶ້ນຫັ້ນ ຂຶ້ນກ່ອນໄດ້ບໍ່? ໄດ້. ຂຶ້ນໄປເບິ່ງວິວຫວາ? ແມ່ນ. ຜູ້ສາວພາຂຶ້ນຖ້ຳວັນນີ້ ໂອ້ ມ່ວນແທ້ ໄປບ້ານເຈົ້າວັນນີ້ເນາະ. ໂອ້ ແຕ່ຢາກໄປອີກເດ້. ຂໍອະນຸຍາດເຈົ້າຖິ່ນສະຖານ ຂໍຂຶ້ນ ຢ່າຖ້ວມຢ່າຖາມ. ດຽວກໍກັບລົງມາທາງເກົ່າຕິ. ໂອ້ຍ ຄ່ອຍໆໄດ້. ມັນຂຶ້ນໄປກ່ອນເດີ ຂ້ອຍຊິຢູ່ນີ້ຖ້າເດີຊັ້ນເດີ. ມາ ຂຶ້ນມານ້ອງເນ. ຂຶ້ນບໍ່? ເອີ ຂຶ້ນໄປ. ຜູ້ສາວພາໄປຂຶ້ນປີນຖ້ຳອີກບັດນີ້ ເອົ້າ ໂອ້ ເຫັນບໍ່? ຈ້ອງບໍ່? ຖ່າຍໄດ້ໄປ ເອົາໄດ້ຄລິບນີ້ເລີຍ ຂ້ອຍບໍ່ຢາກຕັດຕໍ່ໄດ້ຄລິບນີ້ນະ. ຕ້ອງຄ່ອຍອັນນັ້ນມາໄດ້ ໄດ້ ໄປດຶງລາວແດ່ຜູ້ສາວ ໃຫ້ຜູ້ສາວໄປດຶງກ່ອນ ຢ່າຟ້າວ ມາໄດ້ລະ ໄດ້ລະ. ໃຫ້ລາວດຶງໂລດ ມາດຶງລາວແດ່ຜູ້ສາວ ເຈົ້າກໍໄດ້ ເຈົ້າລົງມາກ່ອນ ເຈົ້າລົງມາກ່ອນ ເຈົ້າລົງມາດຶງລາວຢູ່ລຸ່ມພີ້. ຂ້ອຍອັນນັ້ນຊື່ໆ ຂ້ອຍອັນ ມັນໂສ້ງຂ້ອຍມັນອັນຍືດຂາບໍ່ໄດ້ ໂສ້ງ ຂຶ້ນບໍ່ໄດ້. ແມ່ນ ທີມງານຂຶ້ນບໍ່ໄດ້. ມັນວິວງາມຫວາ? ຈັ່ງໃດ? ອັນນີ້ວິວໃດ? ງາມແຫຼະ. ງາມ. ເອີ ມັນບໍ່ມີບ່ອນຈັບເລີຍອະ. ໄປ. ດຽວໆ ໄດ້ຢູ່. ໜຶ່ງ ສອງ ສາມ. ອ້າຍຄົນເກັ່ງຢູ່ແລ້ວ. ເອີ ຄົນເກັ່ງຢູ່ແລ້ວ. ເອົາມາ ເອົາ ໂອ້ ຜູ້ສາວ ຜູ້ສາວດຶງຂຶ້ນມາ. ເຮົາເດ້ ຊິຂຶ້ນຈັ່ງໃດບັດນີ້? ເອົາ ຈັບກ້ອງກ່ອນ ຈັບກ້ອງໃຫ້ແດ່ເດີ. ດຽວໆ ຂຶ້ນຍາກແດ່ເດີທຸກຄົນ. ອ້າວ ດຽວເນາະ. ຂອບໃຈ. ເຮີ້ຍ ມັນຊິບໍ່ຫຼຸດບໍ່ເນາະ? ເອົາ ໃຫ້ຜູ້ສາວຈັບມືຂຶ້ນມາ. ມືເປື້ອນແລ້ວ. ປົກກະຕິຜູ້ຊາຍຈະຕ້ອງດຶງ ແມ່ນ ຜູ້ຍິງຂຶ້ນ. ອັນນີ້ ເອີ ເພິ່ນນຳທ່ຽວເດ້. ໂອ້ ເຮົາສາມາດແນມເຫັນອັນນີ້ເນາະ ຫຼັງມັນນີ້ນະ. ຄັກອີ່ຫຼີເນາະ. ໂອ້ ໂຕ ນ້ຳມັນ ຄັກອີ່ຫຼີຫຼັງແທງນີ້ ທຸກຄົນ. ປາດໂຕ ນີ້ ບໍ່ໜ້າເຊື່ອເລີຍເນາະ ວ່າທາງໃນນີ້ຊິມີນ້ຳມັນ ບໍ່ໜ້າເຊື່ອເລີຍ. ໂອ້ ເຈົ້າພາໄປນີ້ໂຄດຄັກເລີຍເນາະມື້ນີ້. ຄືບ່ອນນີ້ເປັນບ່ອນທີ່ປອດໄພທີ່ສຸດໃນສະໄໝສົງຄາມນະທຸກຄົນນະ. ບໍ່ແມ່ນຖືກ ບໍ່ ລະເບີດບໍ່ອັນນີ້? ເຂົາປົບຢູ່ນີ້ບໍ່ ສະໄໝສົງຄາມ? ແມ່ນ ໜ້າຈະແມ່ນ. ເຈົ້າກໍມາປົບຢູ່ນີ້ບໍ່? ໂອ້ຍ ບໍ່ ຂ້ອຍຍັງບໍ່ເກີດ. ເອີ ເຈົ້າຍັງບໍ່ເກີດເນາະ. ໂອ້ ຄິດວ່າເຈົ້າກໍປົບຢູ່ນີ້ສົງຄາມ. ຖ່າຍຮູບ ຖ່າຍຮູບນີ້ ເປັນທີ່ລະນຶກຢູ່ວັນນີ້ນີ້. ດຽວ ທີມງານຕັ້ງກ້ອງ ໜ້າມາແດ່. ປາດເດີ ຕອນນີ້ເຫັນໝູ່ບ້ານບໍ່ໄດ້. ໄປທາງພຸ້ນຊິແມ່ນເຮືອນຂອງຜູ້ສາວເນາະ ພຸ້ນເນາະ ເຮືອນລາວຢູ່ພຸ້ນເນາະ. ນີ້ ໂອ້ ບໍ່ແມ່ນ ນີ້ຢູ່ ຢູ່ນີ້ເນາະ. ແລ້ວກະສະໄໝສົງຄາມລາວກໍມາປົບສົງຄາມຢູ່ນີ້. ນ້ອງເນປົບສົງຄາມ ມາລົບສົງຄາມຢູ່ນີ້. ນ້ອງເນລົບສົງຄາມຢູ່ນີ້ເດ້ພີ່ນ້ອງເອີຍ. ໂອ້ ຖ້າເກີດວ່ານ້ອງເນມາປົບສົງຄາມຢູ່ນີ້ ກໍສະແດງວ່າ ວ່າ ບໍ່ຕ່ຳກວ່າ 80 80 ປີ 90 ປີແລ້ວ. ເກັບຖັງນ້ຳມັນສະໄໝສົງຄາມເຫຼືອວະ? ຄ່ະ. ໂອ້ຍ ເວົ້າໄທ ຜູ້ບ່າວໄທມັກແລ້ວດຽວນີ້. ນ້ອງເນຢູ່ນີ້ ເວລາມີບຸນມີຫຍັງນີ້ ເຂົາເຈົ້າກໍມາຫຼິ້ນບໍ່? ແມ່ນ. ຊ່ວງໃດເຂົາເຈົ້າມາຫຼິ້ນ ບຸນອີ່ຫຍັງ? ບຸນຫຍັງ? ບຸນປີໃໝ່ຫຍັງ? ບຸນປີໃໝ່ເຂົາມາຫຼິ້ນຢູ່ພີ້ບໍ່? ຫຼິ້ນຢູ່ນີ້ບໍ່? ບໍ່ ບໍ່ ເຂົາບໍ່ມາຫຼິ້ນ. ບຸນກັນເລີຍ. ຄົນຕ່າງປະເທດມາບໍ່? ສຸດຍອດເລີຍ. ໂອ້ ມັນເປັນຫີນຍ້ອຍໄດ້ນະ. ຫີນຍ້ອຍງາມຢູ່ເດ້ ຫີນຍ້ອຍຄັກເລີຍ. ນ້ອງເນຢ່າພາລົງ ຖ່າຍຮູບກ່ອນຈັກໜ້ອຍ ເປັນທີ່ລະນຶກ. ໂອ້ ຄັກໆໆ ສວຍ ສວຍ. ຖ່າຍຮູບນຳກັນ. ໄປຖ່າຍຮູບ ໄປ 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 ໄປກໍໄປ. ນີ້ ນີ້ຢູ່ນີ້. ໄປບໍ່? ໂອ້ຍ ມ່ວນຫຼາຍ. ມ່ວນຫຼາຍ. ເປັນໄດບັດນີ້ ຊິເມືອທາງໃດບັດນີ້? ໂດດໄປທາງນີ້ ຫຼືວ່າກັບໄປທາງເກົ່າ? ແມ່ນ ຊິໂດດໄປທາງນີ້ເລີຍ. ເອົາ ເຈົ້າລອງ ເຈົ້າລອງກ່ອນ. ເຈົ້າກ່ອນ ອ້າຍກ່ອນ ອ້າຍເປັນຜູ້ຊາຍ. ໄປໆ ເມືອ ເມືອ. ໄປໆໆ ເວົ້າຫຍອກເວົ້າຫົວກັນພີ່ນ້ອງ. ນີ້ກໍຄືສາງເກັບນ້ຳມັນ ສາງເລີຍ. ອໍ ງາມ. ຄິດວ່າຢູ່ໃນປະເທດລາວກໍມີ. ນີ້ທຸກຄົນເນາະ ບໍ່ໜ້າເຊື່ອເລີຍວ່າຢູ່ໃນນີ້ນະ ມີຖັງນ້ຳມັນຕັ້ງແຕ່ສະໄໝບູຮານ ສະໄໝສົງຄາມນະທຸກຄົນເນາະ. ເນາະ ຂ້ອຍກໍຄິດວ່າຜູ້ສາວພາໄປເບິ່ງຫ້ວຍນ້ຳຊື່ໆເນາະ ມື້ກີ້ນີ້ ບໍ່ຮູ້ຈັກວ່າລາວພາໄປເບິ່ງຖັງນ້ຳມັນສະໄໝສົງຄາມເນາະ. ໂອ້ ຄິດວ່າໄປ ໂອ້ ເຮົາບໍ່ເຄີຍໄປເນາະ ອ້າຍບໍ່ເຄີຍໄປແຖວນີ້ເນາະ. ໄມ່ເກີນຈຸໄນແບບເປັນແຕ່ວ່າມັນຈະທາງໄປຢູ່ເມືອງໄນ. ແຕ່ວ່າຢາກໄປເດີອີ່ຫຍັງ ບໍ່ເຄີຍໄປເນາະ. ຜູ້ສາວວ່າເຄີຍໄປດອກ ເຄີຍໄປຈັ່ງໃດ ຫາກໍເຄີຍເຫັນນີ້ແຫຼະທຸກຄົນເນາະ. ບ່ອນມັນຍ້ອຍໃຫ້ເປັນອັນນີ້ເນາະ. ນີ້ທາງລົງເນາະ ເຮົາຊິເມືອເນາະບັດນີ້ ແຕ່ເຮົາຊິກັບທາງນີ້ມັນບໍ່ໄດ້ເນາະ ມັນເປັນຜາແລ້ວທຸກຄົນ. ເວລາມັນຍ້ອຍລົງມາກໍຊິແຫຼມໆລົງມາເລື້ອຍໆ. ເວລາລົງນີ້ຕ້ອງລົງ. ອັນນີ້ນະ ເປັນສາຍໄຟເຂົາເຈົ້າຕໍ່ນ້ຳເດີທຸກຄົນເດີ ສາຍໄຟເຂົາເຈົ້າດູດນ້ຳເນາະ ດູດນ້ຳມາຈາກຖ້ຳນີ້ ແລ້ວກໍເອົາໄປກິນຢູ່ໃນບ້ານ. ໂດຍ. ໂອ້ ແມ່ນອີ່ຫຼີເນາະ. ຕໍ່ລົງເອົາຄ່ະ. ອໍ ເບິ່ງເນາະ ອັນນີ້ຄືສາຍໄຟເນາະ ສາຍໄຟເພິ່ນຕໍ່ນ້ຳເນາະ ນີ້. ກວ່າເດີມອີກ. ເຈັບບາດນີ້. ນີ້ທຸກຄົນເນາະ ຂີ້ຫີນມັນຈະເປັນຈັ່ງຊີ້ເນາະ. ໂອ້ຍ ຄ່ອຍໆເດີ. ໄປທຸກຄົນ ດຽວເຮົາຊິລົງບັດນີ້ເນາະ. ເຮີ້ຍ ໄປໄດ້ບໍ່ ໄອ້ຄົນລາວ. ເຮີ້ຍ ມືດຄັກ ແຍງແດ່ ແຍງໄຟໃນຊິໂດດນີ້. ແປັບໜຶ່ງຄ່ະ ແປັບ. ເອີ ໄປໆ ໄດ້ແລ້ວ ເບິ່ງເດີ ດຽວຊິໂດດກ່ອນ. ເອີ ເຈັບຫຍັງ? ເຈັບ. ມັນບໍ່ໄດ້ພຽງເດ້. ບໍ່ ບໍ່ ເກັບອາການໄດ້ຢູ່. ນ້ອງເນ ອ້າຍຖາມແດ່ ອັນຢູ່ນີ້ຫັ້ນ ນ້ຳແບບມີຕະຫຼອດທັງປີແບບນີ້ເລີຍຫວາ? ບໍ່ ມັນດຽວມັນກະແຫ້ງ. ລະດູແລ້ງມັນແຫ້ງຫວາ? ໂດຍ. ອໍ ລະດູແລ້ງກໍແຫ້ງ. ຊາວບ້ານໄປໃຊ້ນ້ຳທາງໃດຊັ້ນນະ? ອໍ ໝ່ອງນີ້ບໍ່ ເຂົາເຈົ້າອາບນ້ຳນະ? ແມ່ນ. ໂອ້ ອັນນີ້ນະເປັນໝ່ອງເພິ່ນອາບນ້ຳທຸກຄົນ. ອໍ ອາບນ້ຳ. ນ້ອງເນເຄີຍມາອາບນ້ຳຢູ່ນີ້ຫວາ? ເຄີຍ. ອາບນ້ຳໃນຖ້ຳນີ້ນະ? ແມ່ນ. ປາດໂທ້ ອາບນ້ຳໃນຖ້ຳເລີຍເນາະ ປານນາງເງືອກນີ້ເນາະ. ໂອ້ ອາບນ້ຳໃນຖ້ຳເລີຍ. ອາບນ້ຳໃນຖ້ຳ. ແລ້ວບ່ອນນັ້ນເຮັດແຕ່ເກົ່າບໍ່ ຫຼືວ່າເຮັດສະໄໝໃໝ່ນີ້? ກໍ່ນະ ແຕ່ເກົ່າ ເຮັດແຕ່ເກົ່າເລີຍເນາະ. ອັນນັ້ນເຂົາເຈົ້າເກັບນ້ຳອະ ກໍ່ເກັບນ້ຳອະ. ແມ່ນແຫຼະ. ແມ່ນ. ກໍ່ເກັບນ້ຳ. ແລ້ວທຸກມື້ນີ້ກໍຍັງມີຄົນມາອາບນ້ຳຢູ່ນີ້ບໍ່ເນາະ? ຢູ່ໃນຖ້ຳ. ບາງເທື່ອກໍອາບ ບາງເທື່ອກໍມີຄົນອາບ ແຕ່ສ່ວນຫຼາຍເຂົາເຈົ້າກໍຕໍ່ນ້ຳລົງໄປບ້ານແລ້ວເນາະ. ແມ່ນ. ດຽວນີ້ເຈົ້າກໍບໍ່ຄ່ອຍອາບແລ້ວເນາະ ຈະອາບຢູ່ເຮືອນເນາະ. ໜາວຄ່ະ ກາຍ ฉัນອາບນ້ຳບໍ່ໄດ້ ມັນໜາວ. ອໍ ແລ້ວກໍແລ້ວໄປດາວ ບໍ່ຢາກອາບນ້ຳເອງ. ອັນສະແດງວ່າທຸກມື້ນີ້ນ້ອງເນບໍ່ອາບນ້ຳເລີຍບໍ່? ອາລະ ເປີດເດີເອກເຈົ້າ. ອາກາດມັນໜາວເນາະ ທາງຊາຍແດນທີ່ອາກາດໜາວຢູ່ ແມ່ນ ຊາຍແດນ. ຊີວິດນ້ອງນີ້ນີ້ບໍ່ທຳມະດາເນາະ ນ້ອງນີ້ເນາະ ໄປອາບນ້ຳໃນຖ້ຳພຸ້ນເນາະ. ໂອ້ ເພື່ອຊິໄດ້ຄວາມສວຍຂະໜາດນີ້ເນາະ ບໍ່ແມ່ນງ່າຍເນາະ. ໂອ້ ໂອເຄ ໄປ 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 ມາອາບນ້ຳກັນມາ ທີມເຮົາ ທີມງານ ມາອາບນ້ຳໄດ້ ສວຍ. ປ້າ ທຸກຄົນ ເບິ່ງຄ້າຍໆຄືທອງເນາະ. ຍັງນະ ຫີນນ້ອຍ ມັນເປັນແບບມີແສງນະ. ເອີເນາະ ເຫັນບໍ່? ແປກຂະໜາດເລີຍ. ເອົາ ໜຶ່ງ ສອງ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ໂອ້ ຖ່າຍຮູບໃຫ້ນ້ອງເນ ໂຄດສວຍເລີຍນ້ອງເນ. ອັນນີ້ເປັນທາງໄປຕັກນ້ຳ ຫຼືວ່າໄປອາບນ້ຳຂອງນ້ອງເນເນາະ. ໂດຍ. ອໍ ນ້ອງນີຫຼືນ້ອງເນ? ນ້ອງນີເນາະ. ອໍ ນ້ອງເນກໍໄດ້ ນ້ອງເນກໍໄດ້ ນ້ອງເນກໍສວຍຢູ່ແລ້ວເນາະ. ອັນນີ້ເປັນທາງໄປຕັກນ້ຳ ຫຼືວ່າອາບນ້ຳຂອງໝູ່ບ້ານເພິ່ນເນາະ ຈະຢູ່ນີ້ແຫຼະທຸກຄົນ. ນີ້ແຫຼະ ເພິ່ນພາໄປເບິ່ງເນາະມື້ນີ້. ໂອ້ ມ່ວນຫຼາຍ. ແລ້ວກະຢູ່ໃນນີ້ນະ ມີສາງນ້ຳມັນຕັ້ງແຕ່ສະໄໝໂບຮານເນາະ ສະໄໝສົງຄາມທຸກຄົນ. ຄືບໍ່ຄືວ່າຊິມີ ຊຸມື້ນີ້ກໍຍັງຢູ່ເນາະ. ເຂົ້າໄປມື້ກີ້ນີ້ໂຄດມືດເລີຍ. ແຕ່ມັນຄື ແຕ່ມັນເປັນ ແຕ່ມັນແມ່ນ ຫຸ່ນດີເນາະ. ດຽວກໍຈະໂດນໜຶ່ງຢ່າງ. ຜູ້ສາວຍ່າງເມືອແຕ່ຖ້ຳເນາະ ເປັນສາວນາງເງືອກ. ເຊື່ອງມືຖືແດ່ເນາະ ເອົາໃສ່ຖົງຊົງໃນມືຖືເນາະ ເອົາໃສ່ຖົງຫຼັງໄວ້. ເອີ ລາວຍ່າງເມືອແຕ່ຖ້ຳພຸ້ນນະ. ເຈົ້າມາແຕ່ໃສ? ມາແຕ່ຖ້ຳພຸ້ນບໍ? ເຈົ້າໄປຫຍັງຖ້ຳ? ໄປອາບນ້ຳ? ໄປເບິ່ງ ໄປເບິ່ງນ້ຳ. ຕອນນີ້ຍັງບໍ່ອາບ. ເຈົ້າອອກມາແຕ່ຖ້ຳຫວາ? ໂດຍ. ໂອ້ ເຈົ້າເກີດຢູ່ຖ້ຳນີ້ເລີຍບໍ? ຈະຢູ່ຖ້ຳນີ້ບໍ? ເອີ ຢອກລາວເນາະ. ໄປໆ ລາວພາໄປເບິ່ງຖ້ຳພີ່ນ້ອງ. ບັດນີ້ພາກັບເຮືອນເນາະ. ມ່ວນຫຼາຍເລີຍນ້ອງ ຂອບໃຈຫຼາຍໆ. ໂອເຄ ຍ່າງມາເລີຍ. ທາລົມນີ້. ເອົາຍ່າງມາແຕ່ຖ້ຳເນາະ. ບອກໃຫ້ຍິງມາແລ້ວ. ນີ້ກໍບໍ່ທຳມະດາເນາະ. ໂອ້ຍ ສາວເນເອີຍ. ເນາະ ຜູ້ສາວຫາກໍອອກຈາກຖ້ຳເນາະ ພາໄປທ່ຽວທຸກຄົນ ພາບ່າວລະເອັກ ແລ້ວກໍບ່າວລັດເນາະ ບ່າວດິນສະຫວັນໄປທ່ຽວເນາະ ມ່ວນຫຼາຍເນາະ ຕອນນີ້. ໂອ້ ບັນຍາກາດໂຄດດີເລີຍ. ເອີ ໄປ ຢູ່ບ່ອນນີ້ວິວງາມຫຼາຍ ນ້ອງລອງຫັນໜ້າມາທາງນີ້ໃຫ້ອ້າຍຖ່າຍວິວກັບວິວນີ້ນະ. ເອີ ຫັນໜ້າມາ ຫັນແຫຼະ. ເອີ ມີໃນຮ້ານດູ. ໂອ້ ຍ່າງມາເຮືອນເນາະ ມື້ນີ້ເນາະ. ນີ້ເຮືອນນ້ອງເນກໍໃກ້ຊິຮອດລະທຸກຄົນ. ໃຫ້ນ້ອງເນໄປທາງໃດ? ນ້ອງເນ ໃຫ້ເຈົ້າໄປທາງໃດ? ໃຫ້ບໍ? ແມ່ນ. ປາດ ໄກເນາະ. ໄກ. ຮຸດເຂົ້າແລ້ວລະຫວາ? ຍັງ. ຍັງບໍ່ສຸກເນາະ. ຍັງບໍ່ສຸກຊ້ຳ. ອັນນີ້ຄືໄປທາງໃດ? ໄປທາງນີ້ຫວາ? ປະມານ ເອົາ ນ້ອງເນ ດຽວກ່ອນຊິກັບ ບັດນີ້ຊິຖາມຄ່າດອງກ່ອນ. ຄ່າດອງເທົ່າໃດນ້ອງເນ? ເອົາຈິງຫຼືວ່າປອມ? ເອົາແທ້ ເອົາແທ້. ປະມານ 30 30 ລ້ານບໍ? ແມ່ນ. ໂອ້ ເດ້ ລາວວ່າ 30 ບັດນີ້ໃຫ້ 40 ລ້ານເລີຍເດ້ນີ້. ຂອບໃຈຄ່ະ ຂອບໃຈເດີ. ໄດ້ຢູ່ບໍ່? ເອົາໄປເຕີມບັດ. ໂດຍ ຂອບໃຈເດີ. ອ້າຍມີຂະໜົມໄດ້ເອົາບໍ່? ກິນບໍ່? ເອົາບໍ່ຂະໜົມ? ກິນແລ້ວ ກິນແລ້ວໄປເອົາຢູ່ລົດ. ບໍ່ ໄປ ໄປບໍ່? ໄປ. ໄດ້ໆ ມື້ໜ້າອ້າຍມາຫາຢ່າລືມນະ ຕັກນ້ຳໃຫ້ອ້າຍເບິ່ງແດ່. ເອົາບາຍບາຍໃຫ້ອ້າຍແດ່. ດຽວແປັບໜຶ່ງ ກ້ອງອ້າຍຍັງທັນ. ເຄ ບາຍບາຍ. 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 ບາຍບາຍຈ້າ. ໂອເຄ ໄປແລ້ວ. ນ້ອງເນກໍກັບແລ້ວທຸກຄົນ. ດຽວມື້ໜ້າເຮົາໄປຫານ້ອງເນໃໝ່ເນາະ. ຕອນນີ້ເຮົາກຳລັງຊິເດີນທາງຕໍ່ເນາະ.